ກັບຄຳເວົ້າຄຳຈາຄືກັນ ເພິ່ນວ່າ ບາງຄົນບັດພໍໄດ້ແລ້ວກໍຄວາມເວົ້າກໍປ່ຽນໄດ້ບາດນີ້. ແມ່ນ. ເຫັນມາກໍຂີ້ຄ້ານຮອດເວົ້ານຳ ຫຼົບຫຼີກແລ້ວ ບັດນີ້ມາຍັງດຸແທ້ ຫົວມາກໍຫາແຕ່ແນວຖາມ. ແມ່ນ ມາແລ້ວມີແຕ່ຖາມວ່າ ໂອ້ ອັນນີ້ຂ້ອຍຊິບອກເລີຍ ໂດຍ ຍ້ອນຄຳປາກຄຳເວົ້າ ຄຳທີ່ຢູທູບມາຖາມມາເວົ້າເຈົ້າແຫຼະ ຈັ່ງເຮັດໃຫ້ເຈົ້າມີທຸກມື້ນີ້. ໂດຍ ແມ່ນ. ບໍ່ແມ່ນວ່າເພິ່ນມາຖາມແລ້ວເມື່ອຍ ໂອ້ຍ ຂ້ອຍເມື່ອຍ ຂ້ອຍຂີ້ຄ້ານແຫຼະ ເຈົ້າໄດ້. ພີ່ນ້ອງເອີຍ ເວົ້າຫຼາຍແຫຼະເນາະ ບ່າວແກ້ວລາວກະເປັນຜູ້ໃຫຍ່ແລ້ວ ລາວກະຄືຊິຈັກຄວາມຢູ່ດອກເນາະ. ໂດຍ. ມື້ນີ້ກະຂ້ອຍກະມີແນວມາບອກມາແຈ້ງເຈົ້າຄືເກົ່າ ບ່າວແກ້ວເອີຍ. ໂດຍ. ເນາະ ເປັນຮອບທີສີ່ແລ້ວ ມື້ນີ້ເປັນ ໂດຍ ມາແຈ້ງຂ່າວດີບ່າວແກ້ວອີກກ່ອນ ພີ່ນ້ອງເອີຍ. ໂດຍ. ມື້ອື່ນຊ່າງກະຊິມາເລີ່ມແລ້ວເນາະ. ໂດຍ. ຂ່າວດີນັ້ນກະຄືເນາະ ຂ້ອຍໄດ້ ໂອ້ໂທ້ ຄືມາຮ້ອນຄັກຮ້ອນແນ່ແທ້ພີ່ນ້ອງເອີຍ ອັນນີ້ເນາະ. ແດດ ຝົນຕົກຢູ່ ແຕ່ກໍຍັງແດດຢູ່ ແດດອ້າວ ແດດຮ້ອນພີ່ນ້ອງເອີຍ. ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນໃນຕອນນີ້ພີ່ນ້ອງເອີຍ ກໍເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີຄືເກົ່າເນາະ ເປັນສະພານບຸນໃຫ້ທາງຄອບຄົວບ່າວແກ້ວເດີພີ່ນ້ອງເດີ. ສາວບຸນຊິມາແຈ້ງຂ່າວດີທາງບ່າວແກ້ວ ຂ່າວດີເພີ່ມເຕີມພີ່ນ້ອງເອີຍ. ທາງເຮືອນ ສາວບຸນຊິເຂົ້າໄປແຈ້ງຂ່າວດີທາງບ່າວແກ້ວພຸ້ນແຫຼະ ທາງຜູ້ຫຼັກຜູ້ໃຫຍ່ເນາະ ຈາກສະກົນນະຄອນ ທຸກຄົນກໍຊິຄຸ້ນໆດອກເນາະ ທາງອັນອ້າຍເທ່ເພິ່ນໃຫ້ສາວບຸນເປັນສະພານບຸນໃຫ້ອີກແລ້ວພີ່ນ້ອງເອີຍ. ເອົາເນາະ ພໍດີມື້ນີ້ສາວບຸນຊິມາແຈ້ງຂ່າວດີເພີ່ມເຕີມກ່ຽວກັບທາງເຮືອນບ່າວແກ້ວ ເຂົ້າໄປແຈ້ງຂ່າວດີ ສາວບຸນຂໍກາບຂອບບຸນຂອບຄຸນໄປທາງອັນອ້າຍເທ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ສາວບຸນເປັນສະພານບຸນໃຫ້ ຂອບບຸນຂອບຄຸນຫຼາຍໆ ໃຫ້ທາງອ້າຍເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ທຳທຸລະກິດການງານໃດກໍຂໍໃຫ້ລາບລື່ນເດີອ້າຍເດີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ບຸນຮັກສາເທວະດາປົກປ້ອງໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈເນາະ ເດີນທາງໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເດີ ໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ສາທຸ ໃຫ້ບຸນຄ້ຳນຳສູ່ ບຸນຄ້ຳນຳສົ່ງ ທີ່ເພິ່ນໄວ້ວາງໃຈສາວບຸນ ແລ້ວກະທີ່ວ່າໃຫ້ສາວບຸນເປັນສະພານບຸນໃຫ້ທາງຄອບຄົວບ່າວແກ້ວ. ປະ ດຽວເຂົ້າໄປແຈ້ງຂ່າວດີລາວເພີ່ມເຕີມອີກກ່ອນ ໃຫ້ລາວດີໃຈພີ່ນ້ອງເອີຍ. ໄດ້ຍິນຂ່າວມາກະຄືວ່າຊ່າງຊິມາເລີ່ມລົງມືມື້ອື່ນວ່າຊັ້ນເນາະ. ພຸ້ນແຫຼະ ດຽວສາວບຸນຊິພາເຂົ້າໄປຖາມລາຍລະອຽດກັບທາງບ່າວແກ້ວອີກກ່ອນວ່າ ທາງເພິ່ນຂາດເຫຼືອຫຍັງແດ່ເນາະ. ມື້ນີ້ເຮົາກະມາແຈ້ງຂ່າວດີ ມີງົບເພີ່ມເຂົ້າມາອີກເດີພີ່ນ້ອງເນາະ. ສາວບຸນຂອບບຸນຂອບຄຸນ FC ທຸກຄົນທີ່ຕິດຕາມ ແລ້ວກະໃຫ້ກຳລັງໃຈເນາະ ກົດຕິດຕາມ ແລ້ວກະກົດໄລກົດແຊໃຫ້ສາວບຸນແດ່ເດີ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ແລ້ວກະບໍ່ຂ້າມໂຄສະນາເນາະ. ສາທຸ ໃຫ້ FC ທຸກຄົນໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເບິດສູ່ຜູ້ສູ່ຄົນເນາະ ສາທຸ. ພີ່ນ້ອງ ວ່າຊິເຂົ້າໄປແຈ້ງຂ່າວດີ ພໍດີລູກລາວໄຫ້ເນາະ. ອຸ ດຽວສາວບຸນຊິເອີ້ນບ່າວແກ້ວໄປນັ່ງຢູ່ຮົ່ມພຸ້ນແຫຼະ. ປ້າເຕີຍ ໂອ້ ລາວຍ່າງມາ. ເອົາ ສະບາຍດີ ສະບາຍດີ. ໄມ້ເພິ່ນນີ້ຖືວ່າມາຄົບ ຍັງແຕ່ແປ້ນກັບຂ້າວເນາະ. ໄປ ໂອ້ຍ ໄປທາງໃດລະ? ພີ້ແຫຼະ ໄປຮົ່ມພຸ້ນ. ຈະມາຮ້ອນແດດຮ້ອນ ພຸ້ນ ຄຶ້ມຟ້າສະໜ້າຝົນພີ່ນ້ອງເອີຍ. ມັນແດດຝົນນີ້ແຫຼະ ເພາະວ່າລະດູນາອອກມາແລ້ວເນາະ ລະດູຝົນພີ່ນ້ອງເອີຍ. ຄັນວ່າຝົນບໍ່ຕົກກໍແມ່ນແດດອອກເບິດສ່ຳນັ້ນ ລະດູນີ້ນະ ມັນບໍ່ຄືລະດູແລ້ງເນາະ. ນີ້ເດ້ ມັນຮ້ອນ ມັນອ້າວ ມັນອ້າວຝົນ ດຽວຝົນບໍ່ຕົກນີ້ກໍຄືຊິບໍ່ເຊົານີ້ລະ. ມາຮອດລະດູຝົນ ຄັນຕົກກໍຄືຊິບໍ່ເຊົາ ຄັນເຊົາກໍຄືຊິບໍ່ຕົກ. ວ້າເດີ ລັກຂະມັງຜູ້ໃດເດ້ນີ້ ຂອງບ່າວສັນຍາບໍ່? ແມ່ນ ເຈົ້າຂອງ. ໂດຍ ໂດຍ ໂດຍ. ເຫັນແຕ່ລັກ. ອໍ ນີ້ແຫຼະ ຂ້ອຍວ່າຊອກຄອກໄກ່ ຂ້ອຍວ່າຊິຕັ້ງນີ້ວ່າ. ກັບໄມ້ແດງເນາະ. ເຫັນລັກຫົວເດ້. ຄັກກໍດີເນາະ. ໂດຍ. ລະບ່າວເຈົ້າບໍ່? ແມ່ນ. ໂອ້ ອໍ ເພິ່ນມາກັບໃຜນະ? ມາກັບ ຄົນຢາກກິນສົ້ມເລີຍ. ນ້າບ່າວ ນ້ອງແມ່ບໍ່? ແມ່ນ. ອໍ ຢູ່ໃສເກາະບ້ານລາວນະ? ກະລຶມ. ຢູ່ກະລຶມ. ແມ່ນ. ວິດໄປນະ ອີຫຍັງ ຢູ່ບ້ານກະລຶມ. ແມ່ນ ວິດໄປຕາງໄວໂຄກ ໄປ ໂອ້ ລົງໄປພຸ້ນລະ. ໂອ້ ຕິດຕາງໄວນ້ຳ. ອໍໆ ຢູ່ຕິດຕາງໄວນ້ຳ. ໂດຍ. ມື້ນີ້ຮູ້ສຶກວ່າຮ້ອນຜິດປົກກະຕິນະ ມຶງເດີ ຂໍອະນຸຍາດ ໂດຍ ຕິດໄມບ່າວແກ້ວກັນ. ຮ້ອນກໍຮ້ອນຫັ້ນເລີຍໄດ໋. ບໍ່ ຢູ່ນີ້ໄຄຢູ່ ຢູ່ນີ້. ແມ່ນ. ຢູ່ຕູບເຈົ້າຫາລູກເຈົ້າໄຫ້ບໍ່ໄດ້ ມັນແຮງຮ້ອນ. ແມ່ນ. ນອນ ຢາກນອນແຕ່ບໍ່ເຄີຍນອນເວັນເດ້. ເຄີຍນອນເວັນ. ບໍ່ ປົກກະຕິຂ້ອຍບໍ່ເຄີຍນອນ ແຕ່ນີ້ ຄືບໍ່ຫາເຫັດແດ່? ນີ້ດອນນີ້ ຊ່ອງຊິເຫັດປວກ ເຫັດປວກອອກໄດ໋ ຂ້ອຍເຫັນເຂົາຂາຍ. ແມ່ນ. ນີ້ເຂົາໄປເລາະແຖວ ຈັກວ່າເຫັດຊຸບລູກຢູ່ບໍ່ຈັກ. ໂດຍ. ວ່າແຕ່ວ່ານອນຢູ່ນີ້ເຝົ້າເຫັດ ເຫັດ ແຕ່ວ່າແຖວນີ້ກໍບໍ່ເຫັນໃຜກິນນະ ແຖວເຮົານະ. ບໍ່? ແມ່ນ. ບໍ່ເຫັນເຂົາເຈົ້າໄດ້. ຫາກເຂົາໄປຫາຢູ່ບໍ່? ກໍຫາຢູ່ ແຕ່ອັນຍັງບໍ່ຮອດເວລາມັນອັນນັ້ນບໍ່? ພຸ້ນທາງຜູ້ ທາງບ່ອນທາງເຂົ້າມາ ແມ່ນ ຜູ້ຂ້ອຍເຫັນເຫັດເຜາະເຂົາ ແມ່ນ ຂາຍເຫັດເຜາະ ເຂົາວ່າມັນອອກແລ້ວເຫັດເຜາະ. ແມ່ນ ເຫັດເຜາະຢູ່ຕະຫຼາດເດ້ ຫຼາຍຊ້ຳ. ໂດຍ. ໂອ້ຍ ມື້ອື່ນຊ່າງກໍມາແລ້ວຕິ ມື້ອື່ນນີ້. ໂດຍ. ແຕ່ນ້ອງເບີນີ້ກໍຊິວ່າແພງຄັກເລີຍບໍ່ເນາະ. ເພິ່ນວ່າແນວໃດ? ເພິ່ນໄດ້ຍິນເພິ່ນເວົ້າຄ່າວໆບໍ່? ແມ່ນ ຂ້ອຍກໍບໍ່ໄດ້ຢູ່ນຳ ມື້ເຊົ້ານີ້ກຳລັງຢູ່ນີ້ເດ້ ກັບອາສັນຍາ. ໂອ້ ເວົ້າຢູ່ພຸ້ນເນາະ. ຂ້ອຍວ່າ ເຮີ ຄືຊິແພງແທ້ ເພິ່ນວ່າມັນເສົານີ້ມັນເຮັດຍາກວ່າ. ເອົ້າ ເພິ່ນວ່າບໍ່? ເອົ້າ ບໍ່ ມັນເປັນເສົາດິນເນາະ ເສົາຫຍັງ ຄືຊິວ່າຍາກແດ່ຈັກໜ້ອຍຫັ້ນນະ. ໂດຍ. ກໍບໍ່ຍາກດອກ. ຄືວ່າເນາະ ເຂົາເວົ້າ ເຮົາກໍບໍ່ຮູ້ເນາະ ເຮົາກໍບໍ່ເຄີຍ. ຂໍອະນຸຍາດມານັ່ງກ່ອນພີ່ນ້ອງເອີຍ ຂໍອະນຸຍາດເດີ. ໂອ້ ອາດຊິຫຼຸດໄດ້ຄືກັນແລ້ວ ກໍແຄ່ຫົກຕົ້ນເນາະ ເຮັດກະປຣິໃຫຍ່ຢູ່ນະ. ເຮືອນເຈົ້າກໍ 15 ລ້ານຕິ? ໂດຍ. ຕົກລົງກັນແລ້ວ ຂ້ອຍກໍຢູ່ນຳ. ຕົກລົງແລ້ວເນາະ. ຕື່ນເຕັ້ນບໍ່ ບໍ່ແກ້ວ? ກໍດີໃຈແລ້ວເນາະ ເພື່ອຊິໄດ້ຜູ້ໃຫຍ່ໃຈດີຊ່ວຍເນາະ ກໍສາທຸ. ຕົວເອງຫາທັງປີທັງຊາດຕິ. ໂດຍ. ໄປທຳງານປະເທດໄທ ບໍ່ໄດ້ໄປສັງເນາະ. ໂດຍ. ຈົນວ່າບ່າວກໍວ່າ ຂ້ອຍບໍ່ໄດ້ຕິດຕໍ່ເລີຍ ແຕ່ໄປນັ້ນເນາະ ກໍບໍ່ໄດ້ຕິດຕໍ່ຫາກັນ. ອັນນີ້ເພິ່ນຮູ້ໄດ້ຈັ່ງໃດ? ມື້ນີ້ເຂົາເຈົ້າກໍເລີຍບອກຫັ້ນນະ. ໂອ້ ແລ້ວມາຢ້ຽມບາດນີ້. ໂດຍ. ໂອ້ ກໍແຕ່ໄປແລ້ວບໍ່ເຄີຍຕິດຕໍ່ຫາເພິ່ນເລີຍ? ບໍ່ ບໍ່ເຄີຍຕິດຕໍ່ທາງແມ່ ຈົນທະພອງແບບອັນນັ້ນເນາະ. ເຂົາກໍຫາຄົນແທບ ຍາດພີ່ນ້ອງແຖບນີ້ກໍວ່າເຮົາຕາຍແລ້ວນະ. ໂອ້ ເວົ້າງ່າຍໆ ຄວາມຄິດເຂົາຫະ. ແມ່ນ ເພິ່ນວ່າກໍບໍ່ໄດ້ຕິດຕໍ່ໃຜເລີຍໄດ໋. ໂອ້ ກໍເພິ່ງມານີ້ ຂ້ອຍໄປແຕ່ນ້ອຍໆເນາະ ຈົນ ອໍ ໂດຍ. ອ້າວ ດີໃຈແລ້ວ ຄົນບໍ່ເຄີຍມີກໍຊິໄດ້ມີເຮືອນມີຊານຢູ່ເນາະ. ໂດຍ ເປັນຂອງຕົວເອງ. ແມ່ນ. ເຮົາກໍຢູ່ໄປ ເພິ່ນເຮັດໃຫ້. ໂດຍ. ຢູ່ໄປ ມີແຕ່ສ້າງສາໄປ. ໂດຍ. ຕົກລົງລົດໄຖນີ້ເພິ່ນກໍຍັງຊິຊື້ໃຫ້ຄືເກົ່າບໍ່? ກໍວ່າຊື້ ແຕ່ໄປເບິ່ງຢູ່ພຸ້ນ ແບບມັນກໍເກົ່າອີ່ຫຼີເນາະ. ແມ່ນ. ແຕ່ວ່າໂຕ 17 ລ້ານນີ້ໃໝ່ຢູ່ຕິ? ແມ່ນ. ພັດແພງ. ແຕ່ແພງ. ໂອ້ ໂຕມັນໃຊ້ງານໄດ້ມັນກໍຊິແພງແດ່ເນາະ. ໂຕນັ້ນກໍໃຊ້ງານໄດ້ຄືກັນ. ແມ່ນບໍ່? ມັນໄດ້ ໂຕທີ່ສີຂຽວຫັ້ນບໍ່? ສີຂຽວນີ້ກໍຢູ່ນີ້ ຊຸມ. ໂອ້ ໂຕສີແດງອັນໃດ ອັນໂຕ 17 ລ້ານຫັ້ນນະ? ແມ່ນ ຢູ່ນີ້ລະ. ແຕ່ວ່າໂຕນີ້ຕົກຢູ່ ມັນລາຄາກັບມັນຂຶ້ນ. ແມ່ນ. ໃຊ້ງານໄດ້ມັນກະດີແດ່. ໂດຍ. ໃຊ້ງານອີກບໍ່ດົນມັນກະເພ ກັບມັນກະຖືກ. ໂດຍ. ເຖິງເທື່ອຊື້ມາແລ້ວພັດມາຖິ້ມນະງ່າງຢູ່ ບໍ່ມີເງິນສ້ອມ. ກໍນັ້ນແຫຼະ ຫາ ແຕ່ຕອນນັ້ນລາຄາຖືກ ແຕ່ບັດນີ້ກໍວ່າມັນກະເກົ່າແດ່ເນາະ ຂອງເກົ່າຢູ່ແລ້ວ. ສົມລາຄາຫັ້ນແຫຼະເນາະ. ບັດນີ້ເຮົາກໍຊິນັ່ງປ່ຽນປ້ຳ ປ່ຽນຫົວສີດ ປ່ຽນສາຍພານ ປ່ຽນເບກນີ້ ມັນກໍຊິສີ່ຊະນິດຕອນນັ້ນແຫຼະ. ເຂົາກໍແບບນີ້ ທາງ FC ວ່າກໍຫຼາຍພາລະ ກໍຢ້ານຂ້ອຍເປັນພາລະນະ ຊື້ມາປຶບ ກໍດຽວຊິມາດູແລມັນ ສ້ອມມັນອີກ. ຈັກອັນໃດເງິນຊື້ນ້ຳມັນ ຈັກອັນໃດເງິນຊິສ້ອມແລ້ວເນາະ. ໂດຍ. ຕອນນີ້ຍາມຜູ້ໃຫຍ່ເພິ່ນຢູ່ນຳແມ່ນຢູ່ ແມ່ນ ຜູ້ໃຫຍ່ເພິ່ນກໍບໍ່ຊ່ວຍເຮົາຕະຫຼອດໃດ໋. ໂດຍ. ນັ້ນແຫຼະ ເພິ່ນກະ ເຮົາມີຫຼັກມີແຫຼ່ງ ມີໄມ້ມີມື ເພິ່ນກະປ່ອຍແບບ ໂດຍ ເຄສອື່ນໆນັ້ນແຫຼະ ແລ້ວແຫຼະ ໂດຍ ເພິ່ນກະໄປຊ່ວຍຜູ້ໃໝ່. ໂດຍ. ບໍ່ແມ່ນວ່າເພິ່ນຊິມາຢູ່ນຳເຮົາຕະຫຼອດໃດ໋. ໂດຍ. ຊ່ວງນີ້ທີ່ຜູ້ໃຫຍ່ເພິ່ນໃຫ້ຢູ່ກໍຄືຍັງ ມັນຍັງບໍ່ທັນແລ້ວ. ໂດຍ ແມ່ນ. ແລ້ວແລ້ວເພິ່ນກໍໄປ ແຕ່ລະເຄສ ເຂົາບໍ່ໄດ້ຢູ່ຮັບຕະຫຼອດ ເຂົາຢ່າງມາຢາມເຮົາກໍ ເອົ້າ ເດືອນໜຶ່ງກໍເອົາ ເຂົາມາເທື່ອໜຶ່ງກໍດີ ເທື່ອກໍເຂົາບໍ່ໄດ້ຫາກໍ ເຂົາມາ ຖ້າວ່າເຮົາ ເພິ່ນມາອັບເດດ ຖ້າວ່າ ໂດຍ ເຮົາມາແລ້ວເຮົາ ເຫັນເຮົາອັນເພິ່ນເຮັດໃຫ້ແລ້ວ ມັນຍັງ ໂດຍ ບໍ່ພັດທະນາເພີ່ມຂຶ້ນ ເພິ່ນກໍບໍ່ມາໄດ໋. ແມ່ນ ນັ້ນແຫຼະ ເຂົາກໍບອກ ເພິ່ນກໍບອກຢູ່ ທາງເຂົາຫຼາຍຄົນເນາະ ທາງຊ່ອງເຂົາບໍ່ຫຼາຍ ໂດຍ ປົກກະຕິຖ້າວ່າ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍແລ້ວເນາະ ໂດຍ ເພິ່ນເຫັນເຮົາດຸໝັ່ນ ຫຼັງຈາກເພິ່ນຊ່ວຍແລ້ວ ໂດຍ ເຮົາດຸເຮົາໝັ່ນໄປ ເພິ່ນກໍ ໂອ້ ເພິ່ນຢາກໃຫ້ມາຢາມຕະຫຼອດໄດ໋ ເພິ່ນຢາກເຫັນວ່າເຮົາດຸເຮົາໝັ່ນ ໂດຍ ເຮັດໃຫ້ແລ້ວນອນຢູ່ກັບ ເພິ່ນບໍ່ໄດ້ໃຫ້ມາໃກ້ເດ້ບາດນີ້. ໂດຍ ແມ່ນ ໂອ້ຍ ເພິ່ນກໍຄິດພໍເຂົາຈັ່ງບໍ່ມີດອກ ເຮັດເຮືອນໃຫ້ແລ້ວນອນເວັນຢູ່ຫົວ ເຂົາຄິດວ່າເອົາຄືນບໍ່ເນາະ ເຮົາກໍຄິດຜູ້ດຽວແລ້ວເນາະ ກໍປະມານນັ້ນແຫຼະ. ຄືເຮົານີ້ແຫຼ້ວ ໂດຍ ເອົາໃຫ້ໝູ່ແລ້ວບັດໄປນອນກິນເບິດແລ້ວບໍ່ເຮັດບາດນີ້. ໂດຍ ບໍ່ພໍຂາຍຫຍັງກໍຂາຍເນາະ. ແມ່ນ ເວົ້າງ່າຍໆ ບາງເທື່ອຜູ້ໃຫຍ່ຊື້ໃຫ້ແລ້ວບັດໄປຂາຍຊ້ຳບາດນີ້. ເຂົາວ່າ ໂອ້ ເຫັນບໍ່ ຜູ້ລາງຄົນເນາະ ໂດຍ ໄດ້ແລ້ວບັດປ່ຽນໄປຫຼາຍຢ່າງຫຼາຍໝ່ອງ ໂດຍ ຫຼາຍບ່ອນທີ່ເພິ່ນເຫັນ ຜູ້ຫຼັກຜູ້ໃຫຍ່ ໂດຍ ເພິ່ນຢ້ານທີ່ສຸດແບບນັ້ນ. ໂດຍ ຂ້ອຍຍອມຮັບ ຂ້ອຍບໍ່ເຮັດ ເຮັດຈັ່ງໃດຂ້ອຍຊິທຸກຍາກຈັ່ງໃດ ຂ້ອຍບໍ່ເຮັດເລື່ອງນີ້. ກໍນັ້ນພໍ່ໃຫຍ່ໃຈດີຊ່ວຍເຮົາຈົນໄດ້ສ່ຳນີ້ເນາະ. ກັບຄຳເວົ້າຄຳຈາຄືກັນ ໂດຍ ເພິ່ນວ່າ ບາງຄົນບັດພໍໄດ້ແລ້ວກໍ ຄວາມເວົ້າກໍປ່ຽນໄດ້ບາດນີ້. ແມ່ນ ເຫັນມາກໍຂີ້ຄ້ານຮອດເວົ້ານຳ ຫຼົບຫຼີກແລ້ວ ບັດນີ້ມາຍັງດຸແທ້ ຫົວມາກໍຫາແຕ່ແນວຖາມ. ແມ່ນ ມາແລ້ວມີແຕ່ຖາມວ່າ ໂອ້ ອັນນີ້ຂ້ອຍຊິບອກເລີຍ ໂດຍ ຍ້ອນຄຳປາກຄຳເວົ້າ ຄຳທີ່ຢູທູບມາຖາມມາເວົ້າເຈົ້າແຫຼະ ຈັ່ງເຮັດໃຫ້ເຈົ້າມີທຸກມື້ນີ້. ໂດຍ ແມ່ນ ບໍ່ແມ່ນວ່າເພິ່ນມາຖາມແລ້ວເມື່ອຍ ໂອ້ຍ ຂ້ອຍເມື່ອຍ ຂ້ອຍຂີ້ຄ້ານແຫຼະ ເຈົ້າໄດ້ ໂດຍ ຍ້ອນຄຳປາກຫັ້ນແຫຼະ. ໂດຍ ຍ້ອນ FC ຫຼືວ່າຢູທູບເພິ່ນຖາມຕອກໆແຕັກໆ ນັ້ນແຫຼະ ເຈົ້າໄດ້ຍ້ອນອັນນີ້. ໂດຍ ຄັນຢູທູບບໍ່ມາຖາມເຈົ້າ ກໍຜູ້ໃຫຍ່ບໍ່ເຫັນ ກໍເຮົາກໍບໍ່ໄດ້. ແມ່ນ ໂດຍ ເຮົາຕ້ອງຄິດ ນັ້ນລະ ໂດຍ ບໍ່ແມ່ນຊິ ໂອ້ ມາຍາມໃດເວົ້າແຕ່ແນວເກົ່າ ຫາແຕ່ແນວເວົ້າ ຜູ້ວ່າ. ແມ່ນ ຄັນບໍ່ເວົ້າ ບໍ່ດຸເວົ້າກໍບໍ່ໄດ້ເດ້ ນັ່ງຂະເໝົາຢູ່ຊີ້ ເນາະ ໃຜຊິມາເບິ່ງມາຟັງເຈົ້າບາດນີ້. ຝົນຕົກເດ້ນະ. ແມ່ນບໍ່? ແມ່ນ ຄືເພິ່ນເວົ້າແຫຼະ ຊົ່ວກໍຊົ່ວນຳປາກ ດີກໍດີນຳປາກ. ໂດຍ ດີກໍຢູ່ທີ່ທຳຕົວ ຊົ່ວກໍຢູ່ທີ່ໂຕທຳ ຢູ່ໂຕເຮົາເອງເບິດ. ເຮົາຢາກໄດ້ດີ ເຮົາກໍເຮັດເອົາ ມັນບໍ່ມີຂາຍ ສ້າງເອົາເອງ ໂດຍ ເນາະ. ພີ່ນ້ອງເອີຍ ເວົ້າຫຼາຍແລ້ວເນາະ ບ່າວແກ້ວລາວກໍເປັນຜູ້ໃຫຍ່ແລ້ວ ລາວກໍຄືຊິຈັກຄວາມຢູ່ດອກເນາະ. ໂດຍ ມື້ນີ້ກໍຂ້ອຍກໍມີແນວມາບອກມາແຈ້ງເຈົ້າຄືເກົ່າ ບ່າວແກ້ວເອີຍ ໂດຍ ເນາະ ເປັນຮອບທີສີ່ແລ້ວ ມື້ນີ້ເປັນ ໂດຍ ມາແຈ້ງຂ່າວດີບ່າວແກ້ວອີກກ່ອນ ພີ່ນ້ອງເອີຍ. ໂດຍ ມື້ອື່ນຊ່າງກະຊິມາເລີ່ມແລ້ວເນາະ. ໂດຍ ຂ່າວດີນັ້ນກະຄືເນາະ ຂ້ອຍໄດ້ເງິນມາເພີ່ມ. ໂດຍ ຊິຊື້ເຂົ້າໃຫ້ເຈົ້າ ໂດຍ ຖ້າວ່າຍັງບໍ່ມີໃຜຊື້. ໂດຍ ອັນເຂົ້າຂຶ້ນຫຼັງຄານີ້ເປັນງົບທາງຜູ້ໃຫຍ່ຂ້ອຍເອງ. ໂດຍ ເພິ່ນຊິເປັນຜູ້ຊ່ວຍເຈົ້າຊື້ເຂົ້າ ໂດຍ ຫຼືວ່າໄມ້ສີ່ແປດນີ້ເນາະ. ໂດຍ ເພາະວ່າເພິ່ນເຫັນແລ້ວວ່າຍັງບໍ່ທັນໄດ້ ເພິ່ນກໍເລີຍຝາກເງິນມາໃຫ້ຂ້ອຍ ມາ ໂດຍ ສົມທົບໃຫ້ ກະເພິ່ນຝາກມາ ໂດຍ 8500 ພີ່ນ້ອງເອີຍ. ໂດຍ ເພິ່ນວ່າ ສາທຸ ຖ້າວ່າບໍ່ພໍກໍໃຫ້ບອກອີກວ່າຊັ້ນເນາະ. ໂດຍ ຖ້າວ່າເງິນບໍ່ພໍ ໂດຍ ສາວບຸນກໍໄດ້ຮັບເງິນເປັນທີ່ຮຽບຮ້ອຍ 8500 ເພິ່ນກໍ ໂດຍ ໃຫ້ສາວບຸນເຕີມນ້ຳໝອກນ້ຳມັນນັ້ນ ໂດຍ ອັນ 500 ເພິ່ນວ່າເນາະ. ໂດຍ ສາວບຸນກໍບຸນ ມີແຕ່ໃຫ້ທາງບ່າວແກ້ວຂອບບຸນຂອບຄຸນເດີ. ທາງຜູ້ໃດ? ອ້າຍຜູ້ເກົ່າຈຳໄດ້ບໍ່? ອ້າຍເທ່ ອ້າຍເທ່ ເອີ ເອົາເດີ ໂດຍ ຂອບບຸນຂອບຄຸນເພິ່ນ ຂອບມົດຂອບຄຸນເດີ ອ້າຍເທ່ ໂດຍ ທີ່ຊ່ວຍລູກຫຼານບໍ່ລືມຄຸນ ທາງຄອບຄົວອ້າຍແກ້ວ ໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ອ້າຍເດີ ໃຫ້ຈະເລີນອີກຕໍ່ໄປ ສາທຸ. ໂດຍເນາະ ສາທຸ. ຖ້າວ່າເພິ່ນເວົ້າຜິດພາດປະການໃດກໍຂໍໂທດ ໂດຍ ຂໍອະໄພເນາະ. ສາວບຸນກໍຂໍຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆ ທີ່ວ່າ ໂດຍ ໄວ້ວາງໃຈ ແລ້ວກໍໃຫ້ສາວບຸນເຕີມ ໂດຍ ນ້ຳໝອກນ້ຳມັນເນາະ. ຂໍໃຫ້ ໂດຍ ຄອບຄົວຂອງອ້າຍມີແຕ່ສິ່ງດີໆເຂົ້າມາ ຂໍໃຫ້ ໂດຍ ພົບແຕ່ສິ່ງດີໆ ເດີນທາງ ໂດຍ ໄປໃສມາໃສກໍສະດວກສະບາຍເນາະ. ໂດຍ ສາທຸ. ດີໃຈນຳເດີບ່າວແກ້ວເດີເນາະ. ໂດຍ ສາທຸ. ເພິ່ນກໍຝາກເງິນມາແຫຼະ ສາວບຸນ ໂດຍ ຮັບມາເປັນທີ່ຮຽບຮ້ອຍແລ້ວເງິນເນາະ. ໂດຍ ພຸ້ນແຫຼະ ດຽວສາວບຸນຊິເບິ່ງ ຊິສັ່ງຢູ່ໃນຮ້ານບໍ່ ຫຼືວ່າຈັ່ງໃດເນາະ ສາວບຸນຊິສັ່ງຢູ່ໃນຮ້ານ ໂດຍ ເພິ່ນຊິແວ່ຖາມເບິ່ງຮ້ານເພິ່ນວ່າເພິ່ນຂາຍໄມ້ເສັ້ນນີ້ເທົ່າໃດ. ໂດຍ ແລະສາວບຸນຊິສັ່ງໃຫ້ເພິ່ນມາພ້ອມແປ້ນເລີຍພີ່ນ້ອງເອີຍ. ໂດຍ ແຕ່ວ່າໃນຮ້ານນີ້ມັນຊິແພງລື່ນນີ້ໜ້ອຍໜຶ່ງ ເພາະວ່າໄມ້ມັນຊິເປັນໄມ້ງາມກວ່ານີ້. ອໍ ໂດຍ ມັນຊິເປັນໄມ້ແບບ ມັນຢູ່ໂຮງງານແລ້ວເນາະ. ແມ່ນ ມັນເປັນໄມ້ທີ່ວ່າເຂົາຄັດເລືອກແລ້ວຫັ້ນນະ. ອໍ ມັນເປັນໄມ້ ມັນກໍຊິແພງແດ່ ແຕ່ຊິແວ່ເບິ່ງກ່ອນ. ແຕ່ ໂດຍ ຂ້ອຍກໍຍັງບໍ່ໄດ້ຮັບປາກວ່າຊິເອົາໃນຫັ້ນບໍ່. ໂດຍ ດຽວຂ້ອຍຊິແວ່ເບິ່ງ ຊິຖາມ ໂດຍ ລາຄາມັນ. ໂດຍ ເນາະ ຂ້ອຍກະໄດ້ຄຸຍກັບທາງບ່າວແສນ ແບບບ່າວແສນລາວເຄີຍຊື້ມາໃຫ້ເຮືອນຕູ້ໂຈຍ ໂດຍ ແຕ່ບໍ່ຮູ້ວ່າເພິ່ນຊິມາສົ່ງໃຫ້ເຮົາບໍ່ຢູ່ພີ້ຫັ້ນນະ. ໂດຍ ໂດຍ ໂດຍ. ບ້ານຕູ້ໂຈຍມັນໃກ້ ມັນໃກ້ກວ່າພີ້ ແມ່ນ ມັນໃກ້ ດຽວຊິຖາມເພິ່ນ ຖ້າວ່າເພິ່ນຊິມາສົ່ງໃຫ້ ແລະ ໂດຍ ເພິ່ນຊິຄິດລາຄາສົ່ງອີກບໍ່ ອັນນີ້ກໍ ໂດຍ ຕ້ອງຄຸຍກັບທາງຮ້ານເພິ່ນອີກເທື່ອໜຶ່ງເນາະ. ແມ່ນ ເຮົາຊິຄຸຍແຕ່ເຮົາກໍຄຸຍບໍ່ເປັນເດ້. ຄັນເພິ່ນມາສົ່ງໃຫ້ແຫຼະ ຂ້ອຍຊິສັ່ງໃນຮ້ານ ຖ້າເພິ່ນ ໂດຍ ບໍ່ມາສົ່ງແຫຼະ ຊິມາເອົາຢູ່ນີ້ ໂດຍ ເນາະ. ໂດຍ. ແປ້ນນີ້ຂ້ອຍຄິດໄວ້ແລ້ວນະ 35 ແຜ່ນ. ໂດຍ. ເພາະວ່າບ່າວຫຼ້າລາວເວົ້າວ່າເຮືອນນີ້ 7 ຄູນ 5 ແມ່ນບໍ່? ແມ່ນ. 7 ຄູນ 5 ນີ້ 7 ຄູນ 5 ຫຼື 7 ຄູນ 6 ນັ້ນແຫຼະ ຂ້ອຍກໍບໍ່ຮູ້ຄືກັນລະ. ຄືວ່າ 7 ຄູນ 5 ບໍ່? ເພາະວ່າງົບຂ້ອຍນະ ໂດຍ. ງົບແປ້ນຂອງຂ້ອຍກໍມີຢູ່ 3 ລ້ານ 3 ແລະ ໄດ້ ໂດຍ ເທົ່າໃດກໍຂ້ອຍຊິຊື້ເບິດ ອັນນັ້ນ ໂດຍ ຊື້ເບິດຫັ້ນວ່າມັນຊິໄດ້ຈັກແຜ່ນ. ໂດຍ. ແຕ່ວ່າເງິນຄ່າວນີ້ຖ້າບໍ່ພໍແລ້ວເພິ່ນໃຫ້ບອກອີກ ແລ້ວເພິ່ນຊິຝາກມາເພີ່ມເນາະ. ໂດຍ. ຂອງຂ້ອຍນຳຂ້ອຍກະມີງົບຢູ່ ແລ້ວກະ ໂດຍ ມີງົບຮາໂລຊິງເນາະ. ໂດຍ. ທີ່ຂ້ອຍມາແຈ້ງຫັ້ນ. ໂດຍ. ຊີ້ແຫຼະ ເພິ່ນວ່າເຮັດດີມັນກະມີແນວດີເຂົ້າມາ. ໂດຍ. ຖ້າວ່າເຮົາເຮັດບໍ່ດີນີ້ຫາຍເບິດເດ້. ໂດຍ ແມ່ນ ເວົ້າຖືກ. ຖ້າເຈົ້າລອງສ້າງເບິ່ງແມ້ນີ້ ອັນເຮືອນບໍ່ທັນຂຶ້ນ ເຈົ້າເຮັດໃນສິ່ງທີ່ບໍ່ດີຂຶ້ນມານີ້ ກໍແປັບດຽວມັນກໍຫາຍຄືເກົ່າ. ຜູ້ໃຫຍ່ເພິ່ນຊິຫາຍເດ້ ແຕ່ບາງທີ ແມ່ນ ເພິ່ນໃຫ້ເຮົາເຮັດແລ້ວເພິ່ນຍົກເລີກກໍມີຫຼາຍບ່ອນເດ້. ມີ ບ່າວແກ້ວເອີຍ. ໂດຍ ໂດຍ. ໂດຍ ເຮົາພະຍາຍາມທີ່ສຸດ. ໂດຍ. ເຮົາເຮັດດີກໍມີສີແກ່ເຮົາຫັ້ນແຫຼະ. ໂດຍ. ເຮົາເຮັດຊົ່ວກໍພາຕົວເຮົາໝຸ່ນໝອງ ຄືເກົ່າ. ແມ່ນ. ເຮົາກໍທຸກແຮ່ງອາຍຄົນອາຍເມືອງແລ້ວບັດນີ້. ແມ່ນ ອາຍແລ້ວນີ້ ອາຍແລ້ວ. ເພິ່ນມາແຈ້ງແຊວໆນີ້ ເຈົ້າ ແມ່ນ ສ້າງບໍ່ດີມານີ້. ແມ່ນ. ເພິ່ນສັ່ງ ໂອ້ຍ ພໍເດີ ຂ້ອຍບໍ່ຊ່ວຍ ກະບໍ່ມີສິດຫຍັງ ເງິນເພິ່ນ ເຮົາກໍຊິວ່າເພິ່ນບໍ່ໄດ້ເດ້. ແມ່ນ. ເພິ່ນເງິນເພິ່ນຢູ່ແລ້ວ. ອັນນີ້ກະປະມານນີ້ແຫຼະ ພີ່ນ້ອງ. ໂດຍ ເວົ້າໃຫ້ທາງບ່າວແກ້ວລາວເຂົ້າໃຈເນາະ. ໂດຍ. ຜູ້ເມຍລາວກ່ອມລູກຢູ່ ຢ່າ ແມ່ນ ມັນຕົກແລ້ວມັນຮ້ອນ ບ່າວແກ້ວເອີຍ. ໂດຍ. ດຽວພຸ້ນແຫຼະ ທາງຂ້ອຍກະຊິຖາມຊ່າງ ທາງເຮືອນນ້ອງອາເບີຍກະຢ່າແລ້ວ. ໂດຍ. ດຽວຈັ່ງຖາມ. ແຕ່ນີ້ແຫຼະເຂົາວ່າກະຄຸຍລອງເບິ່ງນັ້ນນະ. ລາຄາເບັດຕະບິດເຂົາເວົ້າສ່ຳນັ້ນສ່ຳນີ້ ບັດນີ້ເຮົາກໍຊິຫຼຸດໄດ້ບໍ່? ເຄີຍຮູ້ເຄີຍເຫັນ ແຕ່ກີ້ກໍມີແຕ່ 50 ລ້ານ ເຂົາເຈົ້າເວົ້າມັນແພງເກີນຫຼາຍ ອັນຜູ້ໃຫຍ່ເພິ່ນຈ້າງບໍ່ໄດ້ ເພິ່ນກໍບໍ່ເຮັດຄືກັນແລ້ວເນາະ. ເຮົາກໍປ່ຽນໄວ້. ແມ່ນ ເງິນເພິ່ນກໍຫາຍາກຄືກັນ. ໂດຍ. ເພື່ອຊິໄດ້ເງິນ 50 ລ້ານ ເຮົາກໍບໍ່ໄດ້ເຮັດຫຍັງ ກໍແມ່ນແລ້ວເນາະ ເວົ້າງ່າຍໆ ອາໄສແຕ່ເພິ່ນເນາະ. ແມ່ນແລ້ວ. ໂດຍ ທຸກສິ່ງທຸກຢ່າງ ດິນກ້ອນໜຶ່ງກໍແມ່ນຂອງຜູ້ໃຫຍ່ເບິດ. ເຮົາກໍບໍ່ໄດ້ອອກເງິນ 500 ກີບກໍບໍ່ໄດ້ອອກ. ເຮົາມີແຕ່ເຫື່ອແຕ່ແຮງ. ອັນນີ້ເຮົາຍອມຮັບ ອັນນີ້. ໂດຍ ໂດຍ. ຄືເພິ່ນຊ່ວຍທຸກ FC ແລ້ວແຫຼະ. ໄມ້ປຽກບໍ່? ໂອ້ຍ ຈັກນາທີແຫຼະ ຝົນຊິຍິບໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໂດຍ ແດດຢູ່ໄດ໋ ຫາກຝົນ. ແຕ່ນີ້ແຫຼະ ຂ້ອຍວ່າຫ້ອງນ້ຳ ຂ້ອຍວ່າກໍຊິຕັ້ງຢູ່ຂ້າງລ່າງພຸ້ນລະ. ຊິຕັ້ງຢູ່ທາງພຸ້ນຕິ. ແມ່ນ ອັນນີ້ທາງບ່າວສັນຍາ. ເພິ່ນຊິມາເຮັດພ້ອມກັນບໍ່ ຫຼືວ່າຊິເຮັດຫ້ອງນ້ຳກ່ອນບໍ່? ກໍຍັງບໍ່ຮູ້ຄືກັນ. ຫຼືວ່າເພິ່ນເຮັດເຮືອນແລ້ວ ແລ້ວຊິເຮັດຫ້ອງນ້ຳ. ປະມານນັ້ນແຫຼະ. ແຕ່ເພິ່ນວ່າມີແລ້ວ ແຈ້ງແລ້ວ. ໂອ້ ມີແຕ່ແນວດີໆເຂົ້າມາເນາະ. ໂດຍ. ດີແລ້ວພີ່ນ້ອງ ແບບທາງ ທາງພໍ່ໃຫຍ່ເພິ່ນນັ້ນແຫຼະ ທາງ ຜູ້ໃຫຍ່ທາງບ່າວສັນຍາເນາະ. ໂດຍ. ຄັນຖ້າບໍ່ມີໃຜມາສົມທົບ ຄືວ່າທາງພໍ່ໃຫຍ່ເພິ່ນຊິຊ່ວຍໝົດ. ຫ້ອງນ້ຳນະ. ແມ່ນ ເພິ່ນຊິເຮັດຮຽບຮ້ອຍ. ຜູ້ໜຶ່ງເຮັດແນວໜຶ່ງ ຜູ້ສອງເຮັດແນວສອງ. ໂດຍ. ຜູ້ໜຶ່ງເຮັດຫ້ອງນ້ຳ ຜູ້ໜຶ່ງເຮັດເຮືອນ ຫຼາຍໆທ່ານເຂົ້າມາ ດຽວກໍແລ້ວເອງດອກເນາະ. ແຕ່ເພິ່ນວ່າອາດຊິເປັນເພິ່ນແລ້ວແຫຼະ ຊິເຮັດໃຫ້ຮຽບຮ້ອຍຫ້ອງນ້ຳນະ ຕາມເວົ້ານະ. ໂດຍ. ນັ້ນແຫຼະ ທາງຂ້ອຍກໍມີເຮືອນນີ້ແຫຼະ ເຂົ້າມາສົມທົບກໍມີ. ນັ້ນແຫຼະ ເຂົາວ່າຄອກໄກ່ໄດ້ ເຈົ້າກໍຊິເອົາໄວ້ໃສ? ຂ້ອຍຢາກເຮັດໄວ້ຂ້າງນອກ ບໍ່ແມ່ນວ່າຕິເພິ່ນເຮັດນະ ແຮ່ງດີເພິ່ນເຮັດໃຫ້ ສາທຸເນາະ. ເດ້ ເຮົາກໍຕັ້ງໄວ້ ຂໍຕັ້ງນຳເຈົ້າທີ່ດິນເພິ່ນບໍ່ໄດ້ບໍ່? ເຮົາບໍ່ໄດ້ຝັງໄດ້ ບັດເຮັດເຮືອນເຮັດຊານແລ້ວ ລະເຮົາຄິດໄວ້ໝ່ອງໃດໄດ້ ລະເຮົາຈັ່ງໂຈມເຂົາ. ແມ່ນ ແຕ່ຂ້ອຍວ່າກໍຊິເອົາໄວ້ທາງນອກກ່ອນ. ແຕ່ເພິ່ນກໍ ຕອນນັ້ນຂ້ອຍກໍຖາມວ່າປູກຜັກປູກຫຍ້າ ເພິ່ນວ່າໄດ້. ມື້ນັ້ນນະ. ເຮົາຂໍຕັ້ງ ເຮົາຂໍນຳເພິ່ນ ເຮົາຊິເຮັດຫຍັງ ເຮົາຈະໄປເຮັດໂລດ. ເຮົາຖາມ. ອັນນີ້ຊິໃຫ້ທາງບ່າວຫຼ້າ ບ່າວພອນໂທເບິ່ງ. ໂດຍ ເຮົາຖາມຂໍອະນຸຍາດນັ້ນ ເຮົາຢາກເຮັດຄອກໄກ່ໄດ້ບໍ່ ຊິຕັ້ງ. ວັນນີ້ເຮົາຖາມອີກ. ແມ່ນ ເພາະວ່າຄັນທຸກ ແມ່ນຫຍັງຄືກັນ ຖ້າເຮົາເຮັດບໍ່ຖາມນີ້ຜິດ ເພິ່ນເວົ້າແນວໃດກໍຜິດເພິ່ນ. ເຮັດໜ້ອຍໜຶ່ງກໍເປັນຫຼາຍແລ້ວບັດນີ້ ກໍແມ່ນຂອງເພິ່ນໝົດອັນນີ້. ແມ່ນ ເຮົາກໍບໍ່ຕິບໍ່ວ່າເພິ່ນ. ເຮົາຂໍເຮັດນຳເພິ່ນ ປູກນຳເພິ່ນ. ແມ່ນ ເຮົາກໍອາໄສຢູ່ກັບເພິ່ນ ມັນຈັ່ງຍາວ. ແມ່ນ. ນີ້ເດ້ ເຮັດບ່ອນຮົ່ມບົກນ້ອຍຫັ້ນ. ໂດຍ. ກໍວ່າກໍແຖວນີ້ແຫຼະ ວ່າຂ້ອຍວ່າຊິເຮັດ. ເຮົາແປງທາງລຸ່ມມັນໃຫ້ມັນພຽງ. ໂດຍ. ກໍນັ້ນຂ້ອຍບໍ່ໃຫ້ພັງ ວ່າໃຫ້ພັງກໍບັດນີ້ເຮົາເອົາໄວ້ຕະຫຼອດຊີວິດ ສະວ່າມາຈົນພຸ້ນເດີ ເບິ່ງນີ້ເສົາເນາະ ມັນເປັນແກ່ນຈັ່ງຊີ້. ແມ່ນແລ້ວ ເຮົາກໍເຮັດຂຶ້ນພໍດີພຽງ ເຂົ່າ ຫຼືພຽງ ເຮັດແມັດ ແອວ ເຮັດຂຶ້ນໄປຈາກຂີ້ດິນຫັ້ນປະມານ 50 ເຊັນກໍໄດ້. ໂດຍ ແລ້ວທາງ FC ທາງບ່າວສັນຍາວ່າກໍແບບໃຫ້ຫ້າມໄປ ຫ້າມໄປຫ້າມມາຫັ້ນນະ ແບບເວົ້າງ່າຍໆເນາະ. ເຮົາກໍເຮັດພໍຫ້າມໄດ້ຫັ້ນແຫຼະ. ໂດຍ ແຕ່ຫ້າມກໍ ເຮົາກໍບໍ່ ຫຼາຍຄົນ ເຮົາກໍຝາມັນກໍບັດເຮົາຊິຫ້າມມັນໜັກຫຼາຍ ເຮົາກໍແກະອອກ. ຝາຕົວນີ້ໄດ້ໃສ່ ໂອ້ ຝາໄມ້ເດ້. ແມ່ນ ຈັກສາມສີ່ແຜ່ນແລ້ວແຫຼະ ເພິ່ນວ່າຊິໄປຊື້ໃສ່. ໂດຍ ກໍເຮົາເບິ່ງກໍປະມານນັ້ນແຫຼະ ເຂົາວ່າສາມຫຼືສີ່ແຜ່ນແລ້ວແຫຼະ ວ່າຊິໄປຊື້ມື້ເຊົ້ານີ້ ພວກນີ້ ກໍແຕ່ຝົນຕົກກ່ອນເລີຍບໍ່ໄດ້ໄປ. ໂດຍ ວ່າເສຍລົງຊື້ໄວ້ນະ ມາໄວ້ ຕອນເຮົາຖົມດິນນະເນາະ ໂດຍ ຂອງແນວເຮົາບໍ່ຝັງຫຼັກໄວ້ກ່ອນວ່າດິນເຮົາຮອດນີ້ ເຮົາຖົມເລີຍກໍດີຕອນນະ. ກໍນັ້ນແຫຼະ ບັດນີ້ຖົມເສັດແລ້ວເພິ່ງມາວັດໃໝ່ອີກ. ອັນນີ້ຖົມແລ້ວຈັ່ງວັດ ເຮົາຕ້ອງດຶງວ່າເຮົາ ແມ່ນ ປັກຫຼັກມ້ຽນສີ່ມຸມເລີຍ ສີ່ແຈເລີຍ. ມີແຕ່ທາງພີ້ພັດ ອັນນັ້ນວັດນະນາ ມື້ນັ້ນ ອັນນີ້ມັນວັດທາງພຸ້ນບັດບໍ່ຝັງ ວ່າ ໂອ້ ກໍນັ້ນແຫຼະແນ່ ມັນກໍເລີຍເສຍຄວາມຄິດໄປເລີຍເນາະ. ບັດນີ້ກໍເລີຍບໍ່ຖົມຮອດພີ້ນະນະ ຢ້ານມັນກາຍເຂດເຮົານະນະ ຢ້ານມັນ ຂອງກິນຂອງເພິ່ນບັດນີ້ ມັນເຮັດໄປແລ້ວມັນກໍແກ້ບໍ່ທັນແລ້ວບາດ. ແມ່ນ ເອົາ ຢ່າດອກ ບໍ່ເປັນຫຍັງ ປີໜ້າປີໃນ ຈັ່ງວ່າກັນ ຖ້າບຸນວາສະໜາເຮົາມີກໍຄ່ອຍວ່າກັນໃໝ່. ໂດຍ ວ່າມັນກໍຊິດູດີຢູ່ ເບິ່ງ ໂດຍ ງາມ ເພາະວ່າບໍ່ໄດ້ຝັງດິນເດ້ເນາະ. ໂດຍ ຊະ ພີ່ນ້ອງເອີຍ ມື້ນີ້ກໍມາບອກຂ່າວດີບ່າວແກ້ວ ດີໃຈນຳລາວເນາະ ໂດຍ ບ່າວແກ້ວເນາະ. ໂດຍ ມີມັນຫຍັງກໍເຂົ້າມາ ມັນຫຍັງເຂົ້າມາ ບາດນີ້ ໂດຍ ໂອ້ຍ ຊິເອົາຫຍັງອີກບາດນີ້. ໂດຍ ມີແຕ່ລຸ້ນໄປນຳກັນເດ້ພີ່ນ້ອງເອີຍ ໂດຍ ເພິ່ນມາເຮັດຈັກມື້ຫຼືຊິແລ້ວກໍໄດ້ເນາະ. ສະບຸນ ໂດຍ ຂໍອະນຸຍາດນັ່ງຊິເດີພີ່ນ້ອງ ສະບຸນຄັດຫຼັງຕີນ ຂໍອະນຸຍາດຫຼາຍໆ ສະບຸນຄັດນີ້ ຄັດ ໂດຍ ຄັດຂໍ້ແຂ້ງ ໄດ້ສະບຸນ ໂອ້ຍ ຄືນັ່ງຫັ້ນແຫຼະ ສະບຸນ ໂດຍ ນັ່ງຄືບ່າວແກ້ວໄດ້ບໍ່ດົນພີ່ນ້ອງ. ຂ້ອຍກໍບໍ່ເຄີຍຄືກັນແຫຼະ ແຕ່ເຮັດໄດ້ ຈຳເປັນບໍ່? ແມ່ນ ບໍ່ ເວົ້າອີ່ຫຼີໄດ໋ນີ້ ຖ້າຜູ້ດຽວຂ້ອຍກໍບໍ່ເຄີຍນັ່ງແບບນີ້. ໂອເຄ ແມ່ນ ສະພີ່ນ້ອງເນາະ ຂອບອົກຂອບໃຈທຸກຄົນເດີ ທີ່ເຂົ້າເບິ່ງເຂົ້າຊົມເນາະ ພໍ້ກັນຄລິບໜ້າພຸ້ນແຫຼະ ສະບາຍດີ.